ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ. ຂໍນ້ອມຖວາຍຄວາມເຄົາລົບທັງຍາທ່ານໃຫຍ່ ມະຫາເວດ ມະຫາເສໄນ ໂດຍຄວາມເຄົາລົບຢ່າງສູງສຸດ. ຂໍນ້ອມຖວາຍຄວາມເຄົາລົບນອບນ້ອມຕໍ່ພໍ່ແມ່ຄູບາອາຈານ ພະເຖລານຸເຖລະ ຕະຫຼອດເຖິງເພື່ອນສະຫະທຳມິກທຸກອາດທຸກອົງ. ຂໍຄວາມຈະເລີນງອກງາມໄພບູນໃນສິນໃນທຳ ຈົ່ງບັງເກີດມີແກ່ອອກຕົນຍາດໂຍມ ພໍ່ອອກແມ່ອອກທຸກຜູ້ທຸກຄົນ ທີ່ໄດ້ມາຮ່ວມກັນສາທະຍາຍໃນມື້ນີ້ ກໍສາມາດເອົາມືລົງໄດ້ຕາມທຳມະດາເດີ. ດັ່ງທີ່ພໍ່ແມ່ຄູບາອາຈານໄດ້ນຳພາກັນສາທະຍາຍພະໄຕປິດົກ ຊຶ່ງເປັນເລື່ອງທີ່ຖືວ່າເປັນການກະທຳທີ່ຍາກ ອາດຕະມາກໍຍາກພໍສົມຄວນ ເກືອບບໍ່ລອດພຸ້ນແຫຼະເນາະ. ກໍຂໍໂທດຂໍອະໄພພໍ່ແມ່ຄູບາອາຈານ. ເລື່ອງອາດຕະມາຈະບັນຍາຍກໍຄືຕໍ່ຈາກອາຈານມະຫາຕົ້ນ ທີ່ເພິ່ນເວົ້າເລື່ອງສາມັນຍະຜົນນະສູດ. ຕໍ່ຈາກເພິ່ນນັ້ນກໍແມ່ນຈຸລະສິນ, ມັດຊິມະສິນ, ມະຫາສິນ ຊຶ່ງພະອາຈານມະຫາພອນກໍໄດ້ບັນຍາຍໄປແລ້ວເນາະ ກໍຖືວ່າຂ້າມໄປ. ຈຸລະສິນກໍແຄ່ເວົ້າເລື່ອງປານາຕິບາດເປັນຕົ້ນ ຕະຫຼອດເຖິງການບໍ່ຂ້າສັດທັງຫຼາຍທັງປວງນັ້ນແຫຼະ. ມັດຊິມະສິນກໍເລື່ອງການທີ່ພໍ່ແມ່ຄູບາອາຈານທີ່ເພິ່ນຫ້າມເລື່ອງການລັກສະສົມສິ່ງຂອງ ບໍ່ແມ່ນຈະເປັນການຫຼິ້ນ ພິກສຸເພິ່ນຫ້າມຫັ້ນນະ ຫຼິ້ນໄພ້ ຫຼິ້ນໄຮໂລ ຖ້ວຍ ແມ້ກະທັ່ງຫຼິ້ນເອົາມືດີດກັນ ເປົ່າຍິງສຸບກັນຈັ່ງຊີ້ກໍຜິດນະ. ສ່ວນມະຫາສິນກໍເວົ້າເລື່ອງເຖິງທີ່ພໍ່ແມ່ຄູບາອາຈານເພິ່ນເວົ້າໄປແລ້ວເນາະ. ເພິ່ນກໍໄດ້ຖາມວ່າມີຫຍັງ ຄືພະເຈົ້າອາຊາດສັດຕູນີ້ ເພິ່ນມີຫຍັງວ່າ ອາຊີບນີ້ນະ ສະມະນະເຮົານີ້ ທຳມະດາບຸກຄົນນີ້ ພົນຊ້າງພົນມ້າ ຫຼືວ່າພະນັກງານຕຳຫຼວດທັງຫຼາຍນີ້ ເຫັນເປັນປະຈັກວ່າໄດ້ເຮັດໜ້າທີ່ເຫຼົ່ານີ້ແລ້ວ ມີຜົນເປັນປະຈັກວ່າໄດ້ຮັບເງິນເດືອນ ລ້ຽງຊີບ ລ້ຽງພັນລະຍາ ລ້ຽງບັນດາບຸດໄດ້. ແຕ່ສະມະນະເຮົານີ້ແມ່ນອີ່ຫຍັງ ວ່າຊັ້ນ. ເພິ່ນກໍຄືຊິໄດ້ຕອບວ່າເນາະ ເພິ່ນໄດ້ຕອບໄປແລ້ວເຄິ່ງໜຶ່ງ. ຕໍ່ຈາກນັ້ນກໍອາດຕະມາຂໍເລົ່າຕໍ່ວ່າ ການທີ່ເຮັດໃຫ້ອົງເຄື່ອງຂອງຄວາມເປັນສະມະນະທີ່ຍິ່ງກວ່າໄປຫັ້ນ ກໍຄືການທີ່ພິກສຸທັງຫຼາຍໃນທຳວິໄນນີ້ ໄດ້ມີການສຳລວມອິນຊີ ຄືຕາ ຫູ ຈະມູກ ລີ້ນ ກາຍ ໃຈ ດ້ວຍການລວບຖື ຫຼືວ່າແຍກຖືເປັນຂໍ້ໆ ຖືໄປທີລະໜ້ອຍ. ພໍລວບຖືແຍກຖື ສິ່ງໃດຖ້າເກີດບາບກຳກຸສົນລະທຳເຂົ້າມາ ກໍກັບເຂົ້າມາສຳລວມໃຫ້ເໝືອນເດີມ, ສຳລວມດ້ວຍຕາ ຫູ ຈະມູກ ລີ້ນ ກາຍ ໃຈນັ້ນ. ພໍເມື່ອສຳລວມສິ່ງເຫຼົ່ານີ້ແລ້ວ ອະກຸສົນລະທຳທັງຫຼາຍຈະບໍ່ເກີດຂຶ້ນ. ພໍບໍ່ເກີດຂຶ້ນແລ້ວ ຄວາມສະຫງົບ ຄວາມຜາສຸກ ອັນເກີດຈາກການສຳລວມອິນຊີທັງຫ້ານັ້ນກໍມີ. ອັນນີ້ຈຶ່ງຊື່ວ່າອົງເຄື່ອງທີ່ເຫັນປະຈັກຂອງການເປັນສະມະນະ. ຕໍ່ມາ ພິກສຸໃນທຳວິໄນນີ້ ເປັນຜູ້ມີສະຕິລະລຶກໄດ້ ມີສຳປະຊັນຍະຄວາມຮູ້ຕົວ, ຮູ້ວ່າຕາມີໜ້າທີ່ເຮັດຫຍັງ, ຫູມີໜ້າທີ່ເຮັດຫຍັງ, ຈະມູກ ຫຼືວ່າດັງມີໜ້າທີ່ເຮັດຫຍັງ, ຕະຫຼອດເຖິງກາຍ ໃຈ ທຳ ອາລົມ ມີໜ້າທີ່ເຮັດຈັ່ງໃດ, ກໍເຂົ້າໄປກຳນົດຮູ້ດ້ວຍວິປັດສະນາຍານ, ດ້ວຍການທຳສະມາທິ, ດ້ວຍການເຮັດສະມາທິ, ເລັງເຫັນວ່າຕາ ໂອ້ ຕາແນມເຫັນສິ່ງນີ້ ມັນມາກະທົບໃຫ້ເຮົາຮູ້ ມີເກີດຄວາມຮູ້ສຶກ. ເມື່ອມີກະທົບແລ້ວກໍເກີດ ຄວາມຢາກໄດ້ ຄວາມຢາກມີໃນສິ່ງເຫຼົ່ານັ້ນ. ໃນເມື່ອສິ່ງເຫຼົ່ານັ້ນມີແລ້ວ ກໍເກີດອຸປາທານ ຄືຄວາມຍຶດໝັ້ນຖືໝັ້ນ. ເມື່ອເຂົ້າໄປຍຶດໝັ້ນຖືໝັ້ນ ກໍທຳໃຫ້ເກີດມີຄວາມຂະຫຍັນຢາກໄດ້ຢາກຄອງ ໃຫ້ກາຍເປັນຊາດພົບຊະລາ ນຳໄປສູ່ເວທະນາ. ທັງເບິດພິຈາລະນາເຫັນ. ພິກສຸເຫຼົ່ານີ້ເມື່ອພິຈາລະນາເຫັນຢ່າງນີ້ ຢ່າງແທ້ຈິງຕາມຄວາມເປັນຈິງແລ້ວ ກໍເປັນຜູ້ປະພຶດສັນໂດດ. ສັນໂດດແນວໃດ? ກໍເປັນຜູ້ເຂົ້າໄປສູ່ປ່າ ປ່າຊ້າ ຕົ້ນໄມ້ ຮ່ອມພູ ພູເຂົາ ປາສະຈາກໂລກໄພທາງນອກ ມີແຕ່ບາດນະ ຜ້າຈີວອນທຳມະດາ ໄດ້ສ່ຳໃດກໍໃສ່ສ່ຳນັ້ນ ບິນທະບາດກໍພໍສັນ ພໍກິນອີ່ມ ສ່ຳອີ່ມມື້ໜຶ່ງ ສ່ຳພໍຊິມີຊີວິດມື້ຕໍ່ໄປ. ກັບເຂົ້າມາ ມາບຳເພັນພຽນ ເຫັນສິ່ງເຫຼົ່ານັ້ນ ຕາ ຫູ ຈະມູກ ລີ້ນ ກາຍ ໃຈ ໃນອົງເຄື່ອງແຫ່ງການເຮັດສະມາທິ ອົງເຄື່ອງແຫ່ງເຮັດຄຸນງາມຄວາມດີທັງເບິດນີ້ແມ່ອອກ. ມັນມີທຳຕົວໜຶ່ງ ເພິ່ນເອີ້ນວ່າທຳຫ້າມຄວາມດີ ທຳທີ່ຂັດຂວາງກຸສົນລະທຳ ຄືນິວອນຫ້າ. ໃນເມື່ອຜູ້ອົງພະໂຍຄາວະຈອນທັງຫຼາຍ ເປັນນັກປະພຶດ ນັກປະຕິບັດນີ້ນະ ປະຕິບັດໄປ ປະຕິບັດໄປສ່ຳໃດສ່ຳໜຶ່ງນີ້ ຈະເກີດນິວອນຫ້າຂຶ້ນມາ. ໜຶ່ງ ຄືກາມະສັນທະ ມີຄວາມກຳໜັດກັດກຸ້ມ ຖ້າເປັນຜູ້ຍິງກໍຄິດເຫັນແຕ່ຜູ້ຊາຍ ຢາກເຫັນຜູ້ນັ້ນຫຼໍ່ ຜູ້ນີ້ຫຼໍ່ ຜູ້ຍິງ ຜູ້ຊາຍກໍເຫັນ ຄູບາອາຈານກໍເຫັນແຕ່ແມ່ອອກ ຜູ້ນັ້ນງາມ ຜູ້ນີ້ງາມ ມັນມັກຈັ່ງຊີ້ນະ ເກີດກາມະສັນທະ. ສອງມາ ປະຕິບັດໄປ ປະຕິບັດໄປ ເກີດຄວາມເມື່ອຍລ້າ ຫຼືເກີດຄວາມຫງຸດຫງິດ ມີຄວາມພະຍາບາດ ຢາກຮ້າຍ ໂອ້ຍ ອາຄາດ ຄິດເຫັນສັດຕູເກົ່າທີ່ເຂົ້າຫຼັງພຸ້ນ ມັນເຄີຍລັກເກີບເຮົາຊີ້ນະ ຊັງມັນແຮງ ຫຼືວ່າເຄີຍຮ້າຍເຄີຍຕີກັນ ເກີດຄວາມພະຍາບາດອາຄາດ ໄດ້ບາດນີ້ ພໍປະຕິບັດໄປອີກ ປະຕິບັດໄປ ເກີດຖິນນະມິດຖະ ຄືຄວາມງ່ວງເຫງົາຫາວນອນ. ໂອ້ຍ ຈິດກຳລັງຊິເຂົ້າສູ່ຄວາມເປັນສະມາທິ ກຳລັງຊິນິ່ງ ເກີດຄວາມຢາກນອນ ຢາກນອນ ຢາກນອນແຮງຜິດປົກກະຕິ. ບາດນີ້ຫຼັງຈາກຢາກປະຕິບັດໄປຈົນເກີນຄວາມຢາກນອນ ສູ້ກັບມັນໄດ້ ມັນຊິເກີດອຸທະທະກຸກຸດຈະ ຄືຄວາມຟຸ້ງຊ່ານ. ປະຕິບັດໄປເກີດຄວາມຟຸ້ງຊ່ານໄດ້ ຟຸ້ງຊ່ານ ຄິດຫຼາຍ ຄິດເຫັນໄຮ່ເຫັນນາ ຄິດຢ້ານນັ້ນຢ້ານນີ້ ຄິດໄປຄິດເລື້ອຍໆ ເຫັນຈັ່ງຊັ້ນຈັ່ງຊີ້ ຢ້ານແນວນັ້ນຢ້ານແນວນີ້ ຢ້ານຜິດນັ້ນຜິດນີ້ ຫຼືຢ້ານບໍ່ມີເວລາປະຕິບັດ. ປະຕິບັດໄປ ປະຕິບັດໄປ ເກີດຄວາມສົງໄສຂຶ້ນມາບັດນີ້ ສົງໄສ ໂອ້ຍ ສະຫວັນນະລົກມີຈິງບໍ່ນໍ? ສົງໄສປະຕິບັດໄປນີ້ມັນຊິມີຜົນມີໝາກບໍ່ນໍ? ປະຕິບັດໄປນີ້ມັນຊິດີ ມັນຊິບັນລຸຄືເພິ່ນວ່າ ມັນມີບໍ່? ໂລກໜ້າມີບໍ່? ສະຫວັນມີບໍ່? ນິບພານມີບໍ່? ສົງໄສຄຸນງາມຄວາມດີມີບໍ່? ຫຼືວ່າຄືຈັ່ງເພິ່ນເທດມານໍ? ນະລົກກໍບໍ່ມີ ບາບກໍບໍ່ມີ ບຸນກໍບໍ່ມີ ເຮັດໄປບໍ່ມີຜົນກໍບໍ່ມີ ເຮັດຄວາມຊົ່ວກໍບໍ່ມີຜົນ ຄວາມດີກໍບໍ່ມີຜົນ ຄືຈັ່ງທິດຖິ 62 ປະການທີ່ເພິ່ນເທດໃນມື້ຄືນນີ້ເນາະ. ເກີດຄວາມສົງໄສລັງເລຂຶ້ນມາ. ສິ່ງເຫຼົ່ານີ້ມັນຈະຫ້າມຄຸນງາມຄວາມດີ ຫ້າມການອົງທີ່ເຮົາຈະບັນລຸໄດ້. ໃນເມື່ອພິກສຸເຫັນເຫຼົ່ານີ້ ກ້າວຂ້າມນິວອນທັງຫ້າໄດ້ ຜູ້ໃດທີ່ກ້າວຂ້າມນິວອນທັງຫ້າໄດ້ນີ້ ຈິດຈະເລີ່ມເຂົ້າເປັນປະຖົມມະຊານເດ້ ແມ່ອອກ ຈິດຈະເລີ່ມເຂົ້າສູ່ປະຖົມມະຊານ. ຜູ້ໃດລະນິວອນທັງຫ້າໄດ້ ອາການລະຄືຈັ່ງໃດ? ຖ້າສົມມຸດວ່າເກີດກາມະສັນທະ ພະຍາຍາມໃຫ້ເບິ່ງອະສຸພະກຳມະຖານຈັ່ງຊີ້ ມັນຈະລົດໄດ້. ໃນເມື່ອຈິດໃຈປາສະຈາກກາມະສັນທະ ຄືຄວາມພໍໃຄ່ ຄວາມໃຄ່ໃນກາມ ລະໄດ້ຂໍ້ທີໜຶ່ງ ມັນກໍມີຄວາມສຸກ. ປຽບເໝືອນ ພະພຸດທະເຈົ້າເພິ່ນວ່າ ປຽບເໝືອນບຸກຄົນກູ້ໜີ້ມາລົງທຶນ ລົງທຶນແລ້ວໄດ້ກຳໄລ ແລ້ວເອົາກຳໄລຕົວນັ້ນມາໃຊ້ໜີ້ ເຫຼືອຈາກກຳໄລນັ້ນກໍເອົາໄປລ້ຽງລູກບຸດພັນລະຍາ ຂ້າທາດບໍລິວານ ກໍມີຄວາມຜາສຸກຮົ່ມເຢັນໃນຕົວເອງ. ບຸກຄົນທີ່ລະກາມະສັນທະໄດ້ກໍເປັນເຊັ່ນນັ້ນຄືກັນ. ສ່ວນລະພະຍາບາດ ປຽບເໝືອນບຸກຄົນທີ່ເປັນໂລກ ບໍ່ສາມາດກິນເຂົ້າກິນນ້ຳໄດ້ ມື້ໜຶ່ງເຊົາເປັນໂລກ ມີກຳລັງມັງຊາ ກໍຄິດວ່າ ໂອ້ ແຕ່ກ່ອນເຮົາເປັນໂລກກິນເຂົ້າບໍ່ໄດ້ ບາດນີ້ເຮົາເຊົາກິນແລ້ວ ຮ່າງກາຍກໍເປັ່ງປັ່ງ ມີຄວາມສຸກຜາສຸກຂຶ້ນມາ ມີຄວາມສົມບູນ ມີຈິດໃຈເບີກບານໄດ້. ບຸກຄົນເຫຼົ່ານັ້ນ ພິກສຸເຫຼົ່ານັ້ນ ພະໂຍຄາວະຈອນເຫຼົ່ານັ້ນ ລະນິວອນທັງຫ້າໄດ້ ຈິດປາສະຈາກນິວອນທັງຫ້າໄດ້ ທຳໃຫ້ເກີດ ໃນເມື່ອຈິດລະປາສະຈາກ ມີຄວາມສະຫງົບເຍືອກເຢັນ ຈິດເປັນເອກະຄະຕາ ກໍຈະເກີດຄວາມຜາສຸກ ເຫັນວ່າ ຢູ່ໄປໃດກໍມີຄວາມສຸກ ປີຕິ ມີຄວາມສຸກຍິນດີ ນັ່ງກໍມີຄວາມສຸກ ຢືນກໍມີຄວາມສຸກ ແຕ່ວ່າບໍ່ສາມາດລະວິຕົກວິຈານໄດ້. ໃນປະຖົມມະຊານຍັງມີວິຕົກວິຈານໄດ້. ໃນເມື່ອພິກສຸລະວິຕົກວິຈານໄດ້ ກ້າວຂຶ້ນສູ່ຊານທີສອງ. ຊານທີສອງນີ້ຄືບໍ່ມີວິຕົກວິຈານ ແຕ່ວ່າຍັງມີປີຕິ ມີຄວາມສຸກຢູ່ໃນຊານ ຈະງຽບນິ່ງ. ເມື່ອພິກສຸພິຈາລະນາໄປ ປະຕິບັດທຳໄປ ມາກກວ່ານີ້ ຫຼາຍກວ່ານີ້ ມີຄວາມພະຍາຍາມ ມີຄວາມພຽນ ບໍ່ຫຼົງໃນຍານ 16 ຢ່າງ ບໍ່ຫຼົງໃນຮູບອາລົມ ບໍ່ຍິນດີໃນສະມາທິ ບໍ່ຍິນດີໃນຄວາມສຸກ ບໍ່ຍິນດີໃນໂອພາດແສງສະຫວ່າງ ບໍ່ຍິນດີໃນນິມິດທີ່ເຮົາເຫັນໄດ້. ບາງເທື່ອນັ່ງສະມາທິມັນຈະນິມິດເຫັນນັ້ນ ເຫັນພະພຸດທະເຈົ້າ ເຫັນຜູ້ນີ້ມາສອນທຳ ເຫັນຄົນມາບອກວ່າເຮົານີ້ບັນລຸອະລະຫັນເດ້ ແມ່ອອກ. ອັນນັ້ນຄືຢູ່ໃນໝວດຂອງຍານ ມັນຈະມາຫຼອກເຮົາເນາະ. ໃນເມື່ອມີປີຕິ ໃນເມື່ອບໍ່ມີວິຕົກວິຈານ ມີແຕ່ປີຕິກັບສຸກຢູ່ ກໍຈະກ້າວຂຶ້ນ ຜູ້ໃດຈັບຈຸດໄດ້ກໍຈະກ້າວຂຶ້ນສູ່ຊານທີສາມ ກໍຄືລະງັບປີຕິກັບສຸກໄດ້ ລະງັບໄດ້ ກຳນົດຮູ້ ແລະ ເຫັນ ແລະ ມີຄວາມວາງເສີຍໃນສຸກ ແລະ ໃນທຸກ ໃນປີຕິ ແລະ ໃນຍິນດີ ໃນວິຈານທັງຫຼາຍນັ້ນ ໃຫ້ຮູ້ ແລ້ວກໍເຫັນ ຈະເຫັນວ່າມັນເປັນໄປຕາມຄວາມເປັນຈິງຂອງໂລກ ມັນເປັນສະພາວະຢ່າງນັ້ນຊື່. ໃນເມື່ອພິກສຸເຫຼົ່ານີ້ ຫຼືວ່າອົງພະໂຍຄາວະຈອນຜູ້ປະຕິບັດນີ້ ລະປີຕິສຸກໄດ້ ແລະ ມີຄວາມອຸເບກຂາ. ບາດນີ້ໃນເມື່ອເພິ່ນລະໄດ້ດົນ ປະຕິບັດໄປ ເພິ່ນກໍຈະໄດ້ຊານທີສີ່. ຊານທີສີ່ຄື ໃນເມື່ອມີອຸເບກຂາ ທຸກສິ່ງທຸກຢ່າງ ສຸກກໍບໍ່ມີ ທຸກກໍບໍ່ມີໄດ້ ບາດນີ້ແມ່ອອກ. ໃນເມື່ອພິກສຸເຫຼົ່າໃດ ຫຼືວ່າພະໂຍຄາວະຈອນທັງຫຼາຍ ທີ່ປະຕິບັດໄປ ບໍ່ເກີດມີຄວາມບໍ່ສຸກ ແລະ ບໍ່ທຸກ ຢູ່ນິ່ງໆ ວ່າງເປົ່າ ຄືຈັ່ງອາກາດ ຄືຈັ່ງແຜ່ນດິນ ບໍ່ຮູ້ສຶກ ຕໍ່ໃຫ້ຄົນຈະມາເຮັດຫຍັງກໍຊື່ໆ ຈະມາຂີ້ມາຍ່ຽວໃສ່ ຫຼືວ່າຈະມາຍິນດີ ຫຼືວ່າສ້າງຄວາມດີກໍຕາມ ຈະຢູ່ນິ່ງໆ. ອັນນີ້ຄືໄດ້ເຂົ້າໃຈວ່າຢູ່ໃນຊານທີສີ່. ພຸດທະເຈົ້າວ່າ ການທີ່ພິກສຸ ຫຼື ໃນທຳວິໄນນີ້ ປະຕິບັດເຖິງຊານທີສີ່ ຊານທີສີ່ນີ້ແຫຼະ ດີຍິ່ງກວ່າຂໍ້ທີ່ປະຕິບັດທີ່ຜ່ານມາ. ຜ່ານມາ ຈາກຕັ້ງແຕ່ການມີສັນໂດດ ມີອິນຊີ ມີລະນິວອນຫ້າມາໄດ້. ໃນບັດນີ້ ເມື່ອພິກສຸໃນທຳວິໄນນີ້ ຫຼືວ່າພະໂຍຄາວະຈອນ ໄດ້ຊານສີ່ ໃນສາສະໜາຂອງເຮົານີ້ ຈະມີຢ່າງໜຶ່ງຄື ຄົນໃດກໍຕາມທີ່ປະຕິບັດສະມາທິໄດ້ເຖິງຊານສີ່ ໄດ້ເຖິງທຸກສິ່ງທຸກຢ່າງ ຈະໄດ້ມະໂນມະຍິດທິ ອິດທິວິດທິ ແລະ ເຈໂຕປະລິຍະຍານ ໄດ້ທິບພະຈັກສຸທັງໝົດ. ໝາຍຄວາມວ່າ ບຸກຄົນໃດກໍຕາມ ທີ່ຈະມີມະໂນມະຍິດທິ ຫຼື ມີລິດທາງໃຈ ຫຼືວ່າມີລິດທາງໃຈນີ້ນະ ຕ້ອງອາໄສຊານສີ່ໄດ້ນະ. ຫຼັງຈາກນັ້ນ ເມື່ອ ຄັນຈະອະທິບາຍກໍອະທິບາຍໜ້ອຍໜຶ່ງເນາະ. ມະໂນມະຍິດທິຄືບຸກຄົນທີ່ມີຈິດຢູ່ໃນຊານສີ່ ຄືປາສະຈາກກິເລດພຽງດັ່ງເນີນ, ມີຈິດບໍ່ຟຸ້ງຊ່ານ, ມີຈິດຕັ້ງໝັ້ນສະຫງົບດີແລ້ວ, ປາສະຈາກຄວາມເສົ້າໝອງ ຜ່ອງໃສ ແລະ ສາມາດກຳນົດຈິດໃຫ້ເປັນຮູບເປັນຮ່າງ ຈາກຈິດຈາກກາຍຕົວເອງ ແລະ ຈາກຂອງຄົນອື່ນໃຫ້ມີໄດ້ເປັນເໝືອນກັນ. ອຸປະມາປຽບເໝືອນບຸກຄົນຖອດດາບອອກມານີ້ນະ ແມ່ນບໍ່? ຖອດດາບ ກໍຮູ້ວ່ານີ້ຄືດາບ ແລ້ວກໍຮູ້ວ່ານີ້ຄືຜັກ ແລ້ວກໍວ່າຮູ້ນີ້ດາບອອກມາຈາກຜັກໂຕນີ້ ຈັ່ງຊີ້ນະ ຄ້າຍໆກັນ. ບາດນີ້ເລື່ອງອິດທິວິທິ ກໍຄືຄົນທີ່ມີລິດ ຜູ້ໃດກໍຕາມປະຕິບັດໄດ້ເຖິງຂັ້ນຊານສີ່ ມີຈິດປາສະຈາກມົນທິນ ປາສະຈາກຄວາມເສົ້າໝອງ ມີຈິດຜຸດຜ່ອງ ຕັ້ງໝັ້ນດີແລ້ວ ສາມາດທີ່ຈະສະແດງລິດໄດ້. ສະແດງລິດຈາກຄົນຜູ້ໜຶ່ງໃຫ້ເປັນ 100 ຄົນໄດ້, ຈາກ 100 ຄົນໃຫ້ເປັນໜຶ່ງຄົນໄດ້, ຈາກ 100 ຄົນເຮັດໃຫ້ຫາຍໄປເບິດ. ຄືຈັ່ງວັດສີສະເກດນີ້ ເພິ່ນວ່າມີອິດທິລິດ, ເພິ່ນເຮັດໃຫ້ວັດສີສະເກດນີ້ຫາຍໄປໄດ້ເລີຍ. ຖ້າເຮັດໃຫ້ວັດສີສະເກດໄປຕັ້ງຢູ່ໝ່ອງໃດອີກກໍໄດ້. ອັນນີ້ຄືຄົນທີ່ມີຊານສີ່ ແລະ ອິດທິວິທິ. ເຮັດໃຫ້ປາກົດຕັ້ງໝັ້ນຍິນດີ ຢູ່ຈັ່ງຊີ້ນິ່ງເຂົ້າໄປ. ນີ້ຄືອິດທິວິທິເນາະ, ຄືການສະແດງລິດ. ຫຼັງຈາກນັ້ນແລ້ວ ບາດນີ້ໄດ້ຮູ້ວິທີການສະແດງລິດທັງຫຼາຍນີ້ ປະຕິບັດໄປອີກ ເຈົ້າພໍ່ທິບພະໂສຕະ. ໃນໂລກໃບນີ້ຈະມີສອງສຽງ, ສຽງຂອງມະນຸດທຳມະດາ, ສຽງຂອງສັດເດຍລະສານ ແລະກໍສຽງທິບ ທີ່ເປັນອີກໂລກທິບ. ພິກສຸມີຈິດຕັ້ງໝັ້ນ, ພະໂຍຄາວະຈອນມີຈິດຕັ້ງໝັ້ນ, ມີຈິດຜ່ອງໃສ ປາສະຈາກນິວອນທັງຫ້າ, ນິ່ງເປັນສະມາທິຂັ້ນສູງສຸດແລ້ວ. ນ້ອມຈິດໄປໃນສຽງ. ໝາຍຄວາມວ່າຢ່າງນີ້ນະ, ພໍເຂົ້າສະມາທິນິ່ງນະ, ເພັ່ງຈິດໄປ, ໂອ້ ຢາກໄດ້ຍິນສຽງນີ້, ສຽງນີ້ກໍຈະມາປາກົດ. ຢາກໄດ້ຍິນສຽງເທວະດາ, ສຽງເທວະດາກໍຈະມາປາກົດໃຫ້ເຫັນ. ຢາກໄດ້ຍິນສຽງໃດກໍຈະເຫັນ. ປຽບເໝືອນບຸກຄົນໄປທ່ຽວລອບໂລກແລ້ວ ຟັງດົນຕີ, ພໍໄດ້ຟັງປັບກໍຮູ້ວ່ານີ້ ໂອ້ ນີ້ເປັນສຽງພິນ, ໂຕນີ້ເປັນສຽງແຄນ, ໂຕນີ້ເປັນສຽງຫຍັງ ຈັ່ງຊີ້ນະ, ສາມາດຈັບໄດ້ທັນທີ. ບາດນີ້ເຈ ພໍໄດ້ທິບພະໂສຕະ, ທິບພະໂສຕະໄດ້ຫູທິບ, ອົງແຫ່ງຜູ້ທີ່ໄດ້ຊານສີ່ເປັນເບື້ອງເປັນບາດຖານ ຈະຂຶ້ນສູ່ເຈໂຕປະລິຍາຍານ. ກໍຄືເອົາຊານສີ່ເປັນບາດຖານ ເຫັນແລ້ວບາດນີ້ ເຈໂຕປະລິຍາຍານ ກຳນົດຮູ້ຈິດໃຈ. ນີ້ແມ່ອອກກໍເຄີຍຈະໄດ້ຍິນດອກ, ຄູບາອາຈານທີ່ອ່ານຈິດອ່ານໃຈຜູ້ອື່ນນັ້ນຜູ້ນີ້ອອກ ຫຼືວ່າຜູ້ນັ້ນຮູ້ອອກ, ກໍຄືສາມາດເພັ່ງເອົາຊານສີ່ເປັນບາດຖານ ແລະ ກຳນົດຮູ້ຈິດໃຈຂອງຄົນອື່ນໄດ້, ຂອງສັດໄດ້, ຂອງເທວະດາໄດ້, ຂອງໃຜກໍໄດ້ໃນໂລກໃບນີ້. ຈະຮູ້ຜູ້ໃດຄິດຫຍັງ, ຜູ້ໃດຈະຮູ້ອີກວ່າຈິດຜູ້ນີ້ມີລາຄະ, ມີໂທສະ, ມີໂມຫະ, ສາມາດເຫັນໄດ້ເບິດ. ຈະຮູ້ເຫັນໄດ້. ຜູ້ໃດທີ່ໄດ້ຍິນວ່າ ໂອ້ ເພິ່ນນີ້ມີອ່ານໃຈຄົນໃດ ສະແດງວ່າເພິ່ນນັ້ນມີຊານສີ່ ມີຈະຕຸດຖະຊານ, ມີຊານສີ່ແລ້ວ. ຫຼັງຈາກນັ້ນ ພະໂຍຄາວະຈອນມີຈິດຕັ້ງໝັ້ນສະຫງົບດີແລ້ວ ຢາກຈະກ້າວຂ້າມໄປອີກ, ຢາກຈະກ້າວຂ້າມສິ່ງເຫຼົ່ານີ້ໄດ້ ຄືເຮັດຈິດເໝືອນເດີມ, ແຕ່ວ່າໃຫ້ນ້ອມຈິດໄປໃນບຸບເພນິວາສານຸສະຕິຍານ ຄືລະລຶກຊາດໄດ້. ສົມມຸດວ່າມີຜູ້ໃດກໍໄດ້ໃນນີ້ ຢາກຈະລະລຶກຊາດໄດ້ ກໍຄືເອົາຊານສີ່ເປັນບາດຖານ ແລ້ວນ້ອມຈິດໄປໃນ ປຸບເພນິວາສານຸສະຕິຍານ ຮູ້ໄວ້ ກຳນົດໄປວ່າຢາກເບິ່ງວ່າຊາດທີ່ແລ້ວນີ້ເຮົາເປັນຫຍັງ ກໍຈະເຫັນວ່າຊາດເຮົາເກີດເປັນຫຍັງ ຈະສາມາດລະລຶກໄດ້ ໜຶ່ງຊາດ ສອງຊາດ ສາມຊາດ ສີ່ຊາດ ຫ້າຊາດ ຕະຫຼອດເຖິງ 100 ຊາດ 1000 ຊາດ 100,000 ຊາດ ຕະຫຼອດເຖິງສັງວັດຕະກັບ ແລະ ວິວັດຕະກັບ ຫຼືວ່າທັງສັງວັດຕະກັບ ແລະ ວິວັດຕະກັບພ້ອມກັນ. ສັງວັດຕະກັບກໍຄືກັບທີ່ມັນຈະເລີນຂຶ້ນໄປ ທີ່ມັນເສື່ອມ. ວິວັດຕະກັບຄືກັບທີ່ມັນຈະເລີນ. ກັບໜຶ່ງກໍໂລກທຳລາຍເທື່ອໜຶ່ງນັ້ນແຫຼະ ແມ່ອອກ ໂລກແຕກເທື່ອໜຶ່ງ ໂລກກໍມີອາຍຸຄືກັນ. ໂອ້ ເຂົາເວົ້າເລື່ອງກັບນີ້ມັນຊິຍາວນານເນາະ. ເອົາເປັນວ່າ ຜູ້ທີ່ສາມາດຈະກ້າວຂ້າມຕໍ່ໄປນີ້ ຕ້ອງມາຮອດຈຸດນີ້ກ່ອນ. ມາຮອດຈຸດນີ້ກ່ອນ. ບັດນີ້ ຫຼັງຈາກໄດ້ບຸບເພນິວາສານຸສະຕິຍານ ຢາກກ້າວຂ້າມບຸບເພນິວາສານຸສະຕິຍານ ໃຫ້ເຮັດເໝືອນເດີມ ເຮັດຄືເກົ່າ ໃຫ້ເອົາສະມາທິທີ່ມີຊານສີ່ເປັນບາດຖານ ແລ້ວກໍນ້ອມຈິດໄປໃນທິບພະຈັກຂຸ ໃນທິບພະຈັກຂຸແລ້ວໃຫ້ນ້ອມໄປໃນຈຸຕູປາຕະຍານ. ຈຸຕູປາຕະຍານຄືສາມາດເປັນຍານທີ່ສາມາດກຳນົດຮູ້ວ່າ ສົມມຸດວ່າຜູ້ນັ້ນຢາກຮູ້ ໂອ້ ຜູ້ນີ້ແຕ່ຊາດກ່ອນເປັນຫຍັງ ເປັນຫຍັງ ລາວເປັນຫຍັງມາ ລາວເຮັດຫຍັງມາ ຫຼືຕະຫຼອດຮູ້ວ່າໃນຂະນະນີ້ ໃນເວລານີ້ ມີສັດ ມີມົດຕົວໜຶ່ງ ຫຼືວ່າມີຄົນນີ້ເຮັດກຳຕົວນີ້ ເຮັດກຳດີຕົວນີ້ ເຮັດກຳຊົ່ວ ໄປເກີດຈາກຕົວນີ້ ຕົວນີ້ເປັນຕົວນີ້ ສາມາດຮູ້ເຫັນໄດ້ເບິດ. ສາມາດຮູ້ໄດ້ອີກວ່າ ບຸກຄົນນີ້ດ່າພະອະລິຍະບໍ່ ມີມະໂນທຸດຈະລິດບໍ່ ມີກາຍທຸດຈະລິດບໍ່ ແລະ ດ້ວຍຜົນຂອງກຳນັ້ນມາເກີດເປັນນັ້ນເປັນນັ້ນເປັນນັ້ນ ສາມາດເຫັນໄດ້. ໃນເມື່ອພິກສຸ ຫຼືວ່າພະໂຍຄາວະຈອນ ກຳນົດຮູ້ເຫັນຈຸຕູປະຕະຍານ ຈິດມັນກໍຈະເກີດກ້າວຂຶ້ນຍານຕໍ່ໄປ. ຍານຕໍ່ໄປນີ້ຊື່ວ່າອາສາວັກຂະຍະຍານ. ອາສາວັກຂະຍະຍານກໍຄືຍານທີ່ສິ້ນກິເລດນັ້ນແຫຼະແມ່ອອກ. ເພາະວ່າເພິ່ນຫຍັງ ເພິ່ນກຳນົດຮູ້ ພະໂຍຄາວະຈອນ ພຸດທະເຈົ້າວ່າ ໃນເມື່ອພະໂຍຄາວະຈອນກຳນົດຮູ້ສິ່ງໃດ ບຸກຄົນໃດ ທຳກຳໃດ ໄດ້ເກີດເປັນນັ້ນເປັນນີ້ ຮູ້ແຈ້ງຕາມຄວາມເປັນຈິງວ່າ ໂລກໃບນີ້ວິວັດໄປດ້ວຍກຳ ວິວັດໄປດ້ວຍຄວາມດີ ແລະ ຄວາມບໍ່ດີ ກໍໄດ້ເກີດຄວາມຄາຍໂຕ ເກີດຄວາມເມື່ອຍ ກໍໄດ້ ໂອ້ ນີ້ບໍ ຈິດມັນເກີດມາຈັ່ງຊີ້ນີ້ເອງ ໂດຍການກະທຳຈັ່ງຊີ້ນີ້ເອງ ໂດຍມີສິ່ງນີ້ເປັນປັດໄຈ ໂດຍມີສິ່ງນີ້ເປັນເຫດເອງ ກໍເລີຍມຸ່ງຈິດໄປສູ່ການສິ້ນ ຕັດ ສາມາດເພັ່ງຈິດ ເຊັ່ງເອົາຍານໂຕນີ້ ທີ່ມີຊານສີ່ນີ້ ເອົາຍານທີ່ມີຊານສີ່ ແລະ ມາເພັ່ງທິບພະຈັກຂຸ ເອົາທິບພະຈັກຂຸເປັນບາດຖານ ຮູ້ວ່າການເກີດການດັບຂອງສັດເປັນໄປຈັ່ງຊີ້ຈັ່ງຊີ້ ມາເປັນປັນຍາໃນການຕັດກິເລດຕົວເອງ ໃນການລະຕົວເອງອີກເທື່ອໜຶ່ງ. ທີນີ້ ໃນເມື່ອຮູ້ເຫັນວ່າໂລກມັນເປັນໄປຈັ່ງຊີ້ ເກີດຄວາມເບື່ອໜ່າຍ ເກີດຄວາມຄາຍກຳໜັດ ລະກາມະສັນທະ ກາມະລາຄະໄດ້ເດັດຂາດ ລະພົບ ລະພະວະລາຄະໄດ້ ລະອະວິຊຊາໂຕສຸດທ້າຍ ມີອະວິຊຊາ ໂອ້ ໃນເມື່ອມັນເຫັນທຸກຢ່າງ ໃນເມື່ອມັນເຫັນທຸກຢ່າງ ມັນໄດ້ແຈ່ມແຈ້ງໂດຍປັນຍາຕົວເອງ ກໍໄດ້ຈະຕັດພົບຕັດຊາດຕັດກິເລດຕົວນີ້ໄດ້. ເຂົ້າໃຈວ່າ ໂອ້ ພົມມະຈັນເຮົານີ້ຢູ່ຈົບແລ້ວ ສາສະໜາໃນເຮົານີ້ປະພຶດໄດ້ແລ້ວ ເຮົາໄດ້ເຫັນແຈ້ງເຫັນຈິງແລ້ວ ຊາດໜ້າບໍ່ມີແລ້ວ ພົບຕໍ່ໄປເຮົາບໍ່ມີສິ້ນອີກແລ້ວ ເປັນການບັນລຸສູ່ພະອະລະຫັນ. ນີ້ຄືອົງເຄື່ອງຄວາມເປັນສະມະນະທີ່ຍິ່ງກວ່າທັງຫຼາຍ ທີ່ຍິ່ງກວ່າທິບພະຈັກສຸ ບຸບເພນິວາສານຸສະຕິຍານ ເຈໂຕປະລິຍານ ຕະຫຼອດເຖິງການສຳລວມເປັນເບື້ອງຕົ້ນ. ຍາດໂຍມທັງຫຼາຍ ຈະເຫັນວ່າຕັ້ງແຕ່ເບື້ອງຕົ້ນ ການພິກສຸ ຫຼືວ່າພະໂຍຄາວະຈອນນີ້ ເລີ່ມຕົ້ນດ້ວຍການສຳລວມໃນອິນຊີທັງຫ້າ ຕາ ຫູ ຈະມູກ ລີ້ນ ກາຍ ໃຈ. ເພາະສະນັ້ນແລ້ວ ຜູ້ໃດກໍຕາມ ຫຼືວ່າພະໂຍຄາວະຈອນກໍຕາມ ຜູ້ປະຕິບັດນີ້ ຢາກຈະເຂົ້າເຖິງຂັ້ນທີ່ສຸດ ການປະຕິບັດເບື້ອງຕົ້ນຄືການເບິ່ງຈິດເບິ່ງໃຈ ເບິ່ງສຳລວມ ສຳລວມນີ້ແຫຼະ. ໃນເມື່ອມີສຳລວມ ໃນເມື່ອຄວາມສຳລວມມີ ສະຕິສຳປະຊັນຍະມັນຈະມາ. ໃນເມື່ອສະຕິສຳປະຊັນຍະມາ ມັນຈະຫາຄວາມສັນໂດດ ຫາຄວາມບໍ່ມີ ຫາຄວາມພໍດີໃນຕົວເອງ. ໃນເມື່ອມັນມີສິ່ງເຫຼົ່ານັ້ນ ມັນຈະເກີດສິ່ງມາຂັດຂວາງ ຄືນິວອນ ເຮົາກໍຈະສາມາດລະນິວອນໄດ້. ໃນເມື່ອໄດ້ຊານໜຶ່ງ ຊານສອງ ຊານສາມ ຊານສີ່ ກໍຈະຕໍ່ຍອດໄປ. ພະໂຍຄາວະຈອນທັງຫຼາຍທີ່ຈະທຳທີ່ສຸດແຫ່ງທຸກໄດ້ ຫຼືວ່າຈະປະພຶດອົງຄວາມເປັນແຫ່ງສະມະນະທີ່ຍິ່ງກວ່າການປະພຶດທັງປວງນີ້ ຕ້ອງມີສິ່ງເຫຼົ່ານີ້ເປັນບາດຖານ. ບາດນີ້ພະເຈົ້າອະຊາດສັດຕູນີ້ ໂອ້ ໄດ້ຟັງ ໄດ້ພະພຸດທະເຈົ້າໄດ້ບັນຍັດ ໂອ້ ເກີດຄວາມມະຫັດສະຈັນ. ປານນັ້ນບໍ ຂ້ານ້ອຍ ເກີດມາຂ້ານ້ອຍບໍ່ເຄີຍໄດ້ຍິນ ບໍ່ເຄີຍໄດ້ຟັງວ່າຊັ້ນ. ຂ້ານ້ອຍນີ້ພໍ້ແຕ່ມິດບໍ່ດີ ໄປຄົບກັບພະເທວະທັດ ເຮັດເປັນເຫດເປັນປັດໄຈໃຫ້ຂ້າພໍ່ຕົວເອງ ຜູ້ມີສິນ ຜູ້ມີທຳ ອັນຕັ້ງໝັ້ນດີແລ້ວ. ໂອ້ຍ ກໍເລີຍພາດ. ຂ້ານ້ອຍຂໍ ຫຼັງຈາກຫັ້ນພະເຈົ້າອະຊາດສັດຕູນີ້ກໍຂໍເຖິງພະພຸດທະເຈົ້າ ເຖິງພະທຳພະສົງເປັນສະລະນະທີ່ເພິ່ງຕະຫຼອດຊີວິດ ແລ້ວກໍກ່າວສາລະພາບວ່າ ໂອ້ ຂ້ານ້ອຍນີ້ຂໍສາລະພາບຕໍ່ພະພຸດທະເຈົ້າ ວ່າໄດ້ຂ້າພໍ່ຕົວເອງ ໄດ້ເຮັດຈັ່ງຊັ້ນຊີ້. ພຸດທະເຈົ້າກໍປະກາດ ໂອ້ ອາດຕະມາພາບໄດ້ຮັບຮູ້ແລ້ວເດີ ວ່າໂຍມນີ້ໄດ້ຂ້າມານດາຕົວເອງ ຂ້າບິດາຕົວເອງ ຜູ້ຊົງທຳ. ຂໍໃຫ້ທ່ານຈົ່ງກັບໄປເປັນຜູ້ສຳລວມ ເປັນຜູ້ສຳລວມໃນຄຸນງາມຄວາມດີໃນກາຍວາຈາໃຈຕໍ່ໄປ. ຫຼັງຈາກນັ້ນເພິ່ນກໍກັບໄປ ກັບໄປແລ້ວ ພະພຸດທະເຈົ້າກໍລຽກພິກສຸມາປະຊຸມກັນ ໃນກ່າວໂທດຂອງການຄົບມິດຊົ່ວ ເປັນທຳນີ້ອີກຂໍ້ໜຶ່ງ. ພະເຈົ້າອາຊາດສັດຕູກໍມີອຸປະກາລະຫຼາຍຢ່າງ. ສັງຄາຍະນາຄັ້ງທີໜຶ່ງນີ້ ຄືພະເຈົ້າອາຊາດສັດຕູເປັນອົງປະຖຳເດ້. ຫຼັງຈາກພະພຸດທະເຈົ້າຊົງສະເດັດນິບພານແລ້ວ ພະມະຫາກັດສະປະກໍໄດ້ລວບລວມພິກສຸ ເອົາສະເພາະຜູ້ທີ່ມີເກັ່ງທີ່ສຸດ ທີ່ໄດ້ຮັບເປັນເອຕະຕະຄະທີ່ສຸດ 700 500 ອົງມາປະຊຸມກັນ ເກີດຄວາມເປັນສັງຄາຍະນາຄັ້ງທີໜຶ່ງ. ເພິ່ນກໍເລືອກເປັນຈັ່ງໃດຊີ້? ໜຶ່ງ ຕ້ອງເປັນພະອະລະຫັນນະ ຕ້ອງເປັນພະອະລະຫັນ. ສອງ ຕ້ອງມີອະພິນຍາ ອະພິນຍາຫ້າ ມີອັນສາມາດຮູ້ຈິດຮູ້ໃຈ ສາມາດລະລຶກ ມີເຈໂຕປະລິຍານ ຄືຈັ່ງອາດຕະມາເວົ້າມານີ້ ແລ້ວກໍມີສຳຄັນຄືປະຕິສຳວິທະຍານສີ່ ອັນນີ້ສຳຄັນທີ່ສຸດ. ປະຕິສຳວິທະຍານສີ່ຄື ໜຶ່ງ ອັດຖະປະຕິສຳວິທາ ຄືການແຕກສານໃນອັດທັງເບິດ. ສົມມຸດວ່າພະພຸດທະເຈົ້າຕັດທຳຂໍ້ໜຶ່ງ ແລະ ສາມາດອະທິບາຍຕໍ່ໄດ້ອີກເປັນຮ້ອຍເປັນພັນໃນ ໂດຍບໍ່ຂາດຕົກບົກຜ່ອງ ໂດຍບໍ່ຜິດບໍ່ພ້ຽນແມ້ແຕ່ໜ້ອຍ. ທຳມະປະຕິສຳວິທາ ຄືແຕກສານໃນທຳມະເລີຍ. ຮູ້ ໂອ້ຍ ຮູ້ເອງ ຕັດສະຮູ້ຕາມເໝືອນດັ່ງພະພຸດທະເຈົ້າ. ສິ່ງທີ່ພະອະລະຫັນທັງຫຼາຍທີ່ບໍ່ສູ້ພະພຸດທະເຈົ້າໄດ້ກໍຄື ມີສັບພັນຍຸຕະຍານ. ຈະແຕ່ງກັນໄດ້ໂຍມ, ພຸດທະເຈົ້າກໍມີຍານເໝືອນກັນກັບ ມີທິບພະຈັກຂຸ ມີເບິດ, ແຕ່ວ່າພຸດທະເຈົ້າຈະເໜືອກວ່າພະອະລະຫັນທັງຫຼາຍ ຄືມີພະສັບພັນຍຸຕະຍານ ຊິແຕກຕ່າງທັງເບິດ. ພະອະລະຫັນທັງຫຼາຍກໍຄືກັນ ກໍຈະມີຍານຮູ້ຈິດຮູ້ໃຈຄືກັນ ທີ່ເປັນພະອະລະຫັນປົກກະຕິນະ. ຍົກເວັ້ນພະອະລະຫັນທີ່ບັນລຸແລ້ວບໍ່ມີລິດບໍ່ມີເດດ. ຫຼັງຈາກນັ້ນກໍຄື ນິລຸດຕິປະຕິສຳວິທາ ຄືແຕກສານໃນພາສາ. ແຕກສານໃນພາສານີ້ກໍຄື ຄຳວ່າແຕກສານຄືຮູ້ລະອຽດ ເຂົ້າໃຈເລິກເຊິ່ງໃນພາສາໂລກມະນຸດ, ໃນພາສາເທວະດາ, ໃນພາສາສັດເດຍລະສານ, ເວົ້າໄດ້ພາສາຕ່າງດາວພຸ້ນແຫຼະ. ຄືແຕກສານໃນພາສາ. ແຕກສານໃນພາສາ ແລ້ວມີອັນສຸດທ້າຍຄືປະຕິພານະປະຕິສຳວິທາ ມີປະຕິພານ ມີຄວາມຄ່ອງແຄ້ວສະຫຼາດຫຼັກແຫຼມໃນອັດໃນທຳ ໃນປະຕິພານທັງສາມເບື້ອງຕົ້ນນັ້ນ ເລືອກມາ ກໍໄດ້ທຳການສັງຄາຍະນາກັນ ໂດຍພະມະຫາກັດສະປະເປັນຄົນຖາມ ພະອານົນເປັນຄົນຕອບ. ພະອານົນນີ້ຊື່ວ່າເປັນຄັງທຳຂອງພະພຸດທະເຈົ້າ. ພະພຸດທະເຈົ້າສະແດງທຳຢູ່ໃສບໍ່ໄດ້ຟັງນຳນີ້ ພະພຸດທະເຈົ້າຕ້ອງມາສະແດງໃຫ້ເພິ່ນໄດ້ຟັງເທື່ອໜຶ່ງ. ແລ້ວພະອານົນກໍຈະຈຳໄດ້ຕະຫຼອດວ່າທຳຂໍ້ນີ້ ວິໄນຂໍ້ນີ້ ເພິ່ນບັນຍັດຢູ່ໃສ ເພິ່ນເທດຢູ່ໃສ ມີມູນເຫດມາຈາກໃສ ຖາມລະອຽດ. ສ່ວນເລື່ອງພະວິໄນນີ້ ຄືວ່າຖາມພະອຸບາລີ. ພະອຸບາລີຕັດສິນວິໄນນີ້ ບາງທຳ ທຳວິໄນທີ່ເກີດຂຶ້ນໃນສະໄໝທີ່ພຸດທະເຈົ້າຍັງມີຊີວິດຢູ່ນີ້ ເພິ່ນຈະບໍ່ວິນິດໄສເອງ ຈະເອີ້ນພະອຸບາລີນີ້ມາວິນິດໄສ. ເພາະວ່າຫຍັງຕິ? ເພາະວ່າພະອຸບາລີນີ້ເປັນຜູ້ເອຕະຕະຄະທາງດ້ານພະວິໄນທັງປວງ. ວິໄນທຸກຢ່າງສາມາດວິນິດໄສເໝືອນກັບພຸດທະເຈົ້າ ຄືກັນກັບພະພຸດທະເຈົ້າ. ເພາະສະນັ້ນແລ້ວ ພະໄຕປິດົກທີ່ເຮົາເອົາມາສູດ ຫຼືວ່າສືບໆກັນມານີ້ ລ້ວນແຕ່ໄດ້ມາຈາກພະອະລະຫັນທີ່ມີປະຕິສຳວິທາຍານ ແລ້ວກໍມີອະພິນຍາທັງໝົດ. ບໍ່ໄດ້ໄດ້ມາດ້ວຍພະທຳມະດາ ບໍ່ໄດ້ມາດ້ວຍພະມີຄວາມຮູ້ຄວາມສາມາດ. ແລະ ຫຼັງຈາກນັ້ນ ເພິ່ນສັງຄາຍະນາແລ້ວ ເພິ່ນກໍໄປປະກາດວ່າ ເຮົາໄດ້ສັງຄາຍະນາແລ້ວເດີ. ພະມະຫາກັດສະປະນີ້ໄປບອກຜູ້ອື່ນເດ້ ໄປບອກຜູ້ອື່ນວ່າໄດ້ສັງຄາຍະນາແລ້ວ ໄດ້ຮວບລວມທຳໄວ້ຈັ່ງຊີ້. ຕອນນັ້ນຍັງບໍ່ໄດ້ເກີດພະໄຕປິດົກແມ່ອອກ ແຄ່ຊື່ວ່າສັງຄາຍະນາທຳວິໄນຊື່ໆ ບໍ່ໄດ້ແຍກວ່າໂຕນີ້ເປັນໝວດພະສູດ ໂຕນີ້ເປັນພະວິໄນ ເປັນອະພິທຳ ບໍ່ໄດ້ແຍກ ແຄ່ສັງຄາຍະນາລວມກັນຊື່ໆ. ຫຼັງຈາກນັ້ນ ໃນຂະນະນັ້ນເອງກໍມີຄົນບໍ່ຍອມຮັບໃນສັງຄາຍະນາຄັ້ງນັ້ນເດ້. ເປັນຫຍັງຄືບໍ່ຍອມຮັບ? ກໍເປັນລັກສະນະທີ່ວ່າ ໂອ້ຍ ຄືຈັ່ງພະເທວະທັດນັ້ນແຫຼະ ແມ້ຂະໜາດພະພຸດທະເຈົ້າເອງ ລາວຍັງບໍ່ເຊື່ອ ລາວຍັງຊິປະທະ ລາວຍັງຊິແຂ່ງຂັນຈັ່ງຊີ້ນະ. ຄົນມີກິເລດຕັນຫາ ປຸຖຸຊົນທຳມະດາ ມັນກໍເປັນຈັ່ງຊັ້ນ. ບໍ່ຍອມຮັບ ຂ້ານ້ອຍຈະເຮັດ ຂ້ານ້ອຍບໍ່ເຊື່ອອາຈານ ເປັນປຸຖຸຊົນນີ້ເດ້. ຂ້ານ້ອຍຈະເຊື່ອແຕ່ວ່າທຳວິໄນຈາກຫູຂອງຂ້ານ້ອຍນີ້ ຂ້ານ້ອຍຈະເຊື່ອຈາກທຳວິໄນທີ່ຂ້ານ້ອຍໄດ້ຍິນເອງເທົ່ານັ້ນ. ຈຶ່ງປະກາດເປັນພຸດທະພົດ ພຸດທະວະຈະນະຈົນຮອດປັດຈຸບັນນີ້ ແຕກແຍກອອກໄປໃນສະໄໝນັ້ນ. ອັນນັ້ນຄືເປັນເບື້ອງຕົ້ນ. ບາດນີ້ຄວາມສຳຄັນ ຄືຈັ່ງພະອາຈານມະຫາພອນສະຫວັນເພິ່ນໄດ້ເທດວ່າ ພະທຳວິໄນ ມີຄົນຊາວຈາກເກາະລັງການີ້ໄປຮຽນເນາະ ໄປຮຽນແລ້ວກໍເອົາມາເຜີຍແຜ່ ຂຽນມາ. ບາດນີ້ທຳວິໄນ ຫຼື ພະໄຕປິດົກຖືກທຳລາຍຈາກປະເທດພະມ້າເສື່ອມ ຈາກປະເທດອິນເດຍເສື່ອມໄປ. ພະພຸດທະໂຄສາຈານກໍຕ້ອງກັບໄປຮຽນຢູ່ປະເທດສີລັງກາ ຫຼືວ່າເກາະສິງຫົນ ແປຈາກພາສາສິງຫົນມາເປັນພາສາພະມ້າ ມາເປັນພາສາບາລີ ຫຼືວ່າພາສາມະຄົດກັບຄືນມາ. ເພາະສະນັ້ນແຫຼະ ພະໄຕປິດົກເຮົານີ້ ຄັ້ງທີໜຶ່ງເຖິງຄັ້ງທີສາມ ເພິ່ນໄດ້ຮັບຮອງດ້ວຍຄວາມອົງຄຸນແຫ່ງເປັນພະອະລະຫັນ. ຜູ້ໃດ ຢາກເຕືອນ ຜູ້ໃດກ່າວວ່າພະໄຕປິດົກມີການແຕ່ງຂຶ້ນ ຫຼືວ່າມີການໄດ້ແຕ່ງເຕີມເສີມຂຶ້ນມາ ຖືວ່າຜູ້ນັ້ນກ່າວຕູອົງຄຸນຄວາມເປັນແຫ່ງພະອະລະຫັນເນາະ. ກ່າວບາງເທື່ອນີ້ ທຳວິໄນຂອງພະພຸດທະເຈົ້າ ເພິ່ນກໍໄດ້ຊິບອກ ພະພຸດທະເຈົ້າສະແດງທຳໃນເບື້ອງຕົ້ນ ທ່າມກາງ ແລະ ທີ່ສຸດ ແລະ ຊິມີທັງອັດຖະພະຍັນຊະນະ. ເພາະສະນັ້ນແລ້ວ ພະພຸດທະເຈົ້າເພິ່ນສະແດງທຳໄປປຸບ ແລ້ວມີບຸກຄົນບໍ່ເຂົ້າໃຈໃນຂະນະນັ້ນ ກໍມາຖາມເພິ່ນອີກ ພະພຸດທະເຈົ້າໄດ້ອະທິບາຍອີກເທື່ອໜຶ່ງ ເກີດຂຶ້ນຊື່ວ່າເປັນອັດຖະກະຖາ ເປັນມະຫາອັດຖະກະຖາ. ປັດຈຸບັນນຳມາລວມເປັນອັດຖະກະຖາ ແລ້ວກໍມີຄວາມຢູ່ໃນຫັ້ນນຳກັນເນາະ. ເພາະສະນັ້ນແລ້ວ ພະໄຕປິດົກນີ້ຖືວ່າເປັນຫົວໃຈຫຼັກໃນການເບິ່ງຄຳສອນຂອງພະພຸດທະເຈົ້າທັງເບິດ ບໍ່ມີການຜິດພ້ຽນແຕ່ງເຕີມເສີມຂຶ້ນມາ ໃຫ້ເຊື່ອຖືໄດ້ໂດຍປະການທັງປວງ. ຫວັງວ່າສ່ວນສະມັນຍະຜົນລະສູດກໍຖືວ່າຈົບລົງ ຫຼັງຈາກທີ່ພະເຈົ້າອາຊາດສັດຕູໄດ້ລາກັບເມືອ ພະພຸດທະເຈົ້າກໍໄດ້ສະແດງທຳແກ່ພິກສຸ ຕໍ່ເປັນທຳທີ່ກ່ຽວກັບຄົບມິດຊົ່ວນັ້ນແຫຼະ. ໃນທ້າຍທີ່ສຸດ ຫວັງວ່າຍາດໂຍມຈະມີຄວາມເຂົ້າອົກເຂົ້າໃຈ ແລະກໍສະແດງຄວາມດີໃຈທີ່ຍາດໂຍມທັງຫຼາຍໄດ້ມີໂອກາດໄດ້ມາຟັງ ໄດ້ເຫັນ ໄດ້ຮ່ວມກັນ. ຫວັງວ່າສິ່ງເຫຼົ່ານີ້ມັນຈະເປັນອຸປະນິໄສສືບເນື່ອງໃນພົບຕໍ່ໄປ. ເຮົາອາດຈະໄດ້ເຫັນພະພຸດທະເຈົ້າສະແດງທຳຂໍ້ນີ້ ເພາະວ່າທຳຂອງພະພຸດທະເຈົ້າທຸກໆພະອົງຈະມີທໍ່ກັນສະເໝີ. ເຮົາໄດ້ຟັງປັບ ເຮົາກໍຈະເຂົ້າໃຈ ຈະບັນລຸ. ໂອ້ ທຳຂໍ້ນີ້ເຮົາເຄີຍໄດ້ສູດມາແລ້ວ ໄດ້ພັນລະນາມາແລ້ວ ມັນກໍຊິປິ້ງຂຶ້ນມາເອງ. ກໍຄືປັດຈຸບັນນີ້ ເຮົາຊິສູດສ່ຳໃດ ຊິເທດສ່ຳໃດ ກໍບໍ່ເຂົ້າໃຈ ບໍ່ສາມາດຕັດກິເລດຕົວເອງໄດ້ ເນື່ອງຈາກວ່າເຮົາບໍ່ໄດ້ສັ່ງສົມມາ. ເພາະສະນັ້ນແລ້ວ ຂໍດ້ວຍເຫດດ້ວຍປັດໄຈຂອງຍາດໂຍມໄດ້ຟັງໃນມື້ນີ້ ໄດ້ສູດໃນມື້ນີ້ ຈົ່ງເປັນໄປເຫດປັດໄຈແກ່ມັກຜົນນິບພານດ້ວຍກັນ ຈົ່ງທຸກທ່ານທຸກຄົນດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ຕົວທາງໄປ.